ຂີ້ງົວເດ້? ຂີ້ງົວຫ້າໂຕ. ຂີ້ງົວຫ້າໂຕ ກໍສອງໂຕໜຶ່ງ ໄມ້ຂາວ 10 ໂຕ ໄມ້ 4 ແມັດເນາະ. ໄມ້ 4 ແມັດ. ປ້າເດີ ຂຶ້ນມາແຕ່ໃສ່ບາດພີ່ນ້ອງ ມື້ນີ້ວັນສິນເພັງເນາະ ອາກາດສະບາຍດີ ສະບາຍດີພີ່ນ້ອງ FC ເບິດສຸຂຸສຸຄົນ ພໍ້ກັນກັບຊ່ອງສາວບຸນມາອີກເດີ. ພໍ້ກັນມື້ນີ້ພີ່ນ້ອງເອີຍ ສາວບຸນຍັງຢູ່ເຮືອນຢູ່ ຂຶ້ນມາແຕ່ໃສ່ບາດມື້ກີ້ນີ້. ວັນສິນເພັງມື້ນີ້ ສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ເດີພີ່ນ້ອງເນາະ. ສະບາຍດີປີໃໝ່ເບິດສຸຂຸສຸຄົນ ໃຫ້ຢູ່ດີມີແຮງເດີ. ຜູ້ໃດເຂົ້າມາເບິ່ງຄລິບຂອງສາວບຸນ ໃຫ້ຢູ່ດີມີແຮງ ບຸນຄ້ຳນຳສູ່ເບິດສຸຂຸສຸຄົນ. ສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ເນາະ ຂໍໃຫ້ມີແຕ່ສິ່ງໃໝ່ໆດີໆເຂົ້າມາໃນຊີວິດ. ສາວບຸນກະລົງໄປໃສ່ບາດ ໄປຟັງທາງເພິ່ນບອກເພິ່ນກ່າວເນາະ ຢູ່ທາງວັດວາອາຮາມ. ເປັນວັນສິນ ວັນສິນບໍ່ລະ ວັນພະບໍ່ໄລຫັ້ນແຫຼະພີ່ນ້ອງເອີຍ. ຄົນຫຼາຍມື້ເຊົ້ານີ້ ລົງໄປເຕັມຫໍແຈກ ຄົນຫຼາຍ ແລ້ວເພິ່ນກໍໄດ້ບອກແລ້ວພີ່ນ້ອງເນາະ ທາງເພິ່ນກໍບອກມື້ອື່ນນີ້ເປັນວັນທີ 13 ທາງອື່ນກໍອາດ ໃຜຢາກຫຼິ້ນກໍຫຼິ້ນໄດ້ພຸ້ນນະ ແຕ່ວ່າເພິ່ນຊິເອົາພະລົງ ຫຼືວ່າທາງບ້ານສາວບຸນເພິ່ນຊິລ້າງ ເພິ່ນຊິເອົາພະລົງມາສົງພະນະ ເປັນວັນທີ 14 ເນາະ ມື້ອື່ນນີ້ບໍ່ແມ່ນມື້ຮືເພິ່ນວ່າ. ແຕ່ວ່າໃຜຢາກຫຼິ້ນຢາກກິນກໍໄດ້ເດີວ່າຊັ້ນເນາະ ທາງເພິ່ນບອກມື້ເຊົ້ານີ້ທີ່ສາວບຸນລົງໄປວັດ. ພໍ້ກັນມື້ນີ້ເນາະ ສາວບຸນກໍມີແນວຢາກມາແຈ້ງໃຫ້ທາງ FC ໄດ້ຮູ້ນຳກັນແດ່. ທຸກຄົນທີ່ໄດ້ເຂົ້າມາເບິ່ງມາຊົມແລ້ວກໍມາຟັງນຳກັນ. ສາວບຸນຢາກມາແຈ້ງໃຫ້ FC ໄດ້ຮູ້ນຳກັນ. ຫຼາຍຄົນເພິ່ນກໍຖາມມາ ທາງເອື້ອຍທາງອ້າຍເພິ່ນຖາມມາວ່າ ມີບຸນບັ້ງໄຟບໍ່ ບຸນໃຫຍ່ບໍ່ ບຸນປະຈຳປີຫັ້ນນະເນາະ. ປີນີ້ມີພີ່ນ້ອງເອີຍ ເພິ່ນແຈ້ງມື້ເຊົ້ານີ້ເນາະ ເພິ່ນວ່າ ຕົງກັບວັນທີ 30 ເມສາ ເດືອນ ວັນທີ 30 ເມສາ ເພິ່ນວ່າເນາະ ທີ່ສາວບຸນໄດ້ເຂົ້າເບິ່ງ ເດືອນ 6 ອອກໃໝ່ຄ່ຳ 1 ເພິ່ນວ່າ ພໍດີເບິດເດືອນນີ້ ເບິດເດືອນນີ້ ມື້ນີ້ກໍເພັງແລ້ວ ຍັງບໍ່ດົນ ຍັງອີກບໍ່ດົນ ມື້ນີ້ 15 ຄ່ຳກໍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 ຍັງມື້ 17 ມື້ ມື້ 18 ກໍແມ່ນເພິ່ນວ່າ ທາງອັນສິລະວັດເພິ່ນແຈ້ງມາເນາະ ມື້ ອີກ 18 ມື້ ອີກ 17 ມື້ ມື້ 18 ແມ່ນມື້ຕັ້ງວ່າຊັ້ນ. ເຮັດບຸນບັ້ງໄຟ ຖ້າຜູ້ໃດຢາກມາຫຼິ້ນມາທ່ຽວ ເພື່ອຜູ້ຫຼັກຜູ້ໃຫຍ່ໃຈສັດທາ ຢາກມີປັດໄຈ ຢາກສ້າງໂຮງທານ ກະໄດ້ພີ່ນ້ອງເອີຍເນາະ. ບຸນບັ້ງໄຟນີ້ກະຖືວ່າ ປ້າເທີ ກະຖືວ່າອັນໃຫຍ່ເຕີບຢູ່ເດ້ ຕາມທີ່ເພິ່ນເຄີຍເຮັດມານີ້ເນາະ. ສາວບຸນເຮັດຫວ່າງຫັ້ນນະເປັນບຸນເດືອນ 3 ບັດນີ້ເປັນບຸນບັ້ງໄຟ. ມື້ນີ້ສາວບຸນກໍຍັງບໍ່ໄດ້ອອກໄປໃສເນາະ ມື້ນີ້ແຈ້ງໃຫ້ທາງ FC ໄດ້ຮູ້ ທາງອ້າຍທາງຫຍັງໄດ້ຮູ້ນຳກັນ ຜູ້ໃດເພິ່ນເຂົ້າມາເບິ່ງ. ມື້ນີ້ສາວບຸນວ່າຊິໃຫ້ທາງອ້າຍລາວມາໄລ່ເບິ່ງໄມ້ໃຫ້ ຊິປະມານຈັກເສັ້ນ ເພື່ອວ່າສາວບຸນໄດ້ເງິນ ສາວບຸນຢາກຊື້ໄມ້ ຢາກມາອັນບ່ອນເອົາໄວ້ລົດນີ້ແຫຼະ ຈັກໜ້ອຍມັນຝົນຕົກລົງມາແລ້ວກະ ນັ້ນແນ່ ຢາກເຮັດໄວ້ກໍບໍ່ງາມດອກ ເຮັດພໍວ່າມີຫຼັງຄາຫັ້ນແຫຼະ. ມາຈາກຂຶ້ນມາແຕ່ວັດພຸ້ນ ທາງອ້າຍເພິ່ນກໍມາພໍດີເນາະ ດຽວຊິຖາມລາວກ່ອນ. ຢ່າລືມເດີພີ່ນ້ອງເນາະ ມື້ເດືອນ 6 ອອກໃໝ່ຄ່ຳ 1 ຕົງກັບວັນທີ 30 ເມສາ ແມ່ນບຸນບັ້ງໄຟຂອງບ້ານໂຄກໃຫຍ່ນີ້ແຫຼະເນາະ. ສາວບຸນຊິເອົາມາເຮັດຫຼັງຄາຢູ່ນີ້ ທາງລຸງລາວເຂົ້າມາ ເພິ່ນມາເຮືອນດີເລີຍເດ້ພີ່ນ້ອງ ມີເຮືອນຄົນຕາຍມື້ນີ້. ແຕ່ທາງພໍ່ທົບໄຊກໍຈັກເຮັດຫຍັງຢູ່ທ້າຍລົດ ທ້າຍລົດມັນໄຂຍາກ ໄລມັນຫັກ ຊິໄປໃຫ້ຮ້ານເຂົາເບິ່ງໃຫ້ກ່ອນ. ເຂົາເຮັດຢູ່. ໂອ້ ເອົາ ເຮັດຫຍັງຫັ້ນນະ? ເບາະ ທາງລຸງລະມາແລ້ວ. ສະບາຍດີເດີລຸງ. ສະບາຍດີ ສະບາຍດີ ສະບາຍດີປີໃໝ່ເນາະ. ສະບາຍດີປີໃໝ່. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ເພິ່ນວ່າ. ເງິນໄຫຼນອງ ທອງໄຫຼເຂົ້າ ກະເປົາລົ້ນອັ່ງ ປີໃໝ່ມາຮອດແລ້ວເນາະ ແຕ່ລະຄົນ. ລົງໄປວັດຄົນຫຼາຍເດ້ ຈົນເຕັມວັດມື້ເຊົ້ານີ້. ມາເຮືອນດີເລີຍບໍ່ນະ? ເອີ ເຮືອນດີ. ຂາຍເບິດແລ້ວໝາກໂມນະ? ໂອ້ຍ ໝາກໂມໃສ ໄດ້ເທົ່າໃດຂາຍໝາກໂມປີນີ້? ໂອ້ຍ ໝາກໂມບໍ່ໄດ້ຫຼາຍດອກ. ໄດ້ຈັກລ້ານຂາຍໝາກໂມປີ? ບໍ່ຈັກລ້ານ. ຈັກແສນໃຄແດ່ຕິ? ເອີ ຈັກແສນ ນ້ຳແສນນ້ຳໃດນີ້ແຫຼະ ມັນບໍ່ໄດ້ຫຼາຍ. ປູກພໍໄດ້ກິນວ່າຊັ້ນຊະ. ປູກໄວ້ໃຫ້ລູກເຕົ້າກິນ. ດີກວ່າຢູ່ຊື່ໆເນາະ. ມັນຫຍັງ ໄລມັນຫັກຊະບໍ່? ໄລມັນຫັກບໍ່? ເດືອຍເກາະມັນ. ໂອ້ ພໍດີໄດ້ໄປຮ້ານເຂົາເຈົ້າ ວ່າຢາກໃຫ້ນະ ຢາກໃຫ້ອັນໄລ່ເບິ່ງໄມ້ ມັນຊິຈັກເຊັນໃສ່ນີ້ນະ ໄລ່ເບິ່ງໃຫ້ແດ່. ໄມ້ນີ້ບໍ່? ແມ່ນ ໄລ່ເບິ່ງໃຫ້ແດ່. ຊິຊື້ມາແລ້ວຊິຫາມາເຮັດໃຫ້ ມາເຮັດຊ່ວຍນີ້ ລອງໄລ່ເບິ່ງດູ ມັນຊິປະມານຈັກເຊັນ. ໃຫ້ລຸງລາວໄລ່ເບິ່ງກັນ. ເຮັດພໍມີຫຼັງຄຸງຫຼັງຄາບັງນີ້ແຫຼະ. ຝົນຕົກມາພໍໄດ້ເອົາລົດເຂົ້າມາກໍໄຄເດ້. ໃຫ້ລາວໄລ່ເບິ່ງກ່ອນ. ໄມ້ 48 ກໍ 10 ເຊັນນີ້. ໄມ້ 48 10 ເຊັນ. ເອີ ເຮັດຂາວມັນ. ໂຕນີ້ນະເຊັນໜຶ່ງ. ຂໍ້ສອງບໍ່? ຂໍ້ສອງ. ໜ້າຫຍັງ? ໜ້າ 10. ໜ້າ 10 ຂໍ້ສອງ ໜ້າ 10 ນີ້ເຊັນໜຶ່ງ. ຈັກແມັດ? 6 ແມັດເດີ. 6 ແມັດ. ສີຍົວເດ້? ສີຍົວຫ້າໂຕ. ສີຍົວຫ້າໂຕ. ຂໍ້ສອງໂຕໜຶ່ງ. ໄມ້ຂາວ 10 ໂຕ ໄມ້ 4 ແມັດເນາະ. ໄມ້ 4 ແມັດ. ມັນເປັນຫ້າຂາວເດ້. ມັນເປັນຫ້າອັນຕິ ສອງໂຕເປັນໂຕໜຶ່ງ. ເອີໆ ຕໍ່ເນາະ. ຕໍ່. ດຽວຊື້ມາ ດຽວຊິໃຫ້ມາເຮັດຫາແດ່ເດີ ມາເຮັດໃຫ້ແດ່. ເອີ ໄດ້ຢູ່ດອກ. ຊຸດວ່າງຢູ່ລະວ່າຊ່ວງນີ້. ວ່າງຢູ່. ເອີ ຫາກະມາ ຈ້າງກະເຮັດຕິ. ເຊັນ. ເອົາໂຕຫ້າ ໄມ້ສີຍົວ. ສີຍົວຫ້າໂຕ. ໜ້າ 10 ບໍ່? ແມ່ນບໍ່? 5 ແມັດນະ. ໜ້າ 10 ແມ່ນໆ. 5 ແມັດ ເສັ້ນເທົ່າໃດເນາະ? ດຽວຊິບອກພໍ່ສຸກໄຊ ດຽວກ່ອນຊື້ມາ. ເທົ່າໃດກໍບໍ່ຈັກນຳແຫຼະ. ເອີ 5 ແມັດເນາະ ໂຕນີ້ 6 ແມັດ ແມ່ນບໍ່? 6 ແມັດອັນນີ້. 5 ແມັດ ໂຕນີ້ນະ 6 ແມັດ. ເອີ ແມ່ນບໍ່? 6 ແມັດ 20. ເອີ ສະບາຍດີ ໃຫ້ລຸງໄລ່ເບິ່ງໄມ້ ວ່າລາວຊິໃຫ້ຈົດໃຫ້ໄດ້ລະ ລະຢ້ານລືມ. ຈົດ ຕະກີ້ໄລ່ແລ້ວກໍລືມເນາະ. ຜົມນະບໍ່ໄດ້ຈົດຕະກີ້ກະ 10 ໂຕຂາວ. ເອີ ບໍ່ລືມງ່າຍດອກ. ຫ້າໂຕ ມັນເປັນ 10 ໂຕຂອງໄມ້ສັ້ນນີ້ຕໍ່. ເອົາ 4 ແມັດແຫຼະ ໄມ້ຊິອັນນັ້ນເນາະ. ເບິ່ງຊິຍ່າງເລາະເບິ່ງກ່ອນ ໃຫ້ລຸງເອົາ. ເອົາ ແລ້ວກໍ ຂໍ້ສອງນີ້ໂຕໜຶ່ງ. ສີຍົວຫ້າໂຕລະ ພໍ່ສຸກໄຊກຳລັງຂີ້ຈົດໄວ້ລະ ຢ້ານລືມ. ສີຍົວສະບ່ອນນີ້ ເງິນໄດ້ຊື້ມານຳ ເຮົາບໍ່ຮູ້ວ່າ ເສັ້ນເທົ່າໃດກໍເຈົ້າຊື້ຕອນນະ ໄມ້ 48? ແມ່ນເສັ້ນ 70 80 ບໍ່? ເອີ ພຸ້ນແຫຼະ. ມັນໄມ້ງາມເດ້. ອັນສີຍົວນີ້ເດ້ ເສັ້ນເທົ່າໃດ ສີຍົວເຈົ້າຊື້ຕອນນະ? ໄປຖາມເບິ່ງຮ້ານເຂົາພຸ້ນແຫຼະຈັ່ງຮູ້ເນາະ. ຮ້ານເຂົາ 6 ແມັດເສັ້ນໜຶ່ງ 5 ແມັດ 5 ເສັ້ນ ໄມ້ໜ້າ 10 ໄມ້ 48 ນີ້ 10 ເຊັນລາວວ່າ. ຕາມມື້ນີ້ແຫຼະ. ໂອ້ ອອນຊອນແຕ່ໝາກມ່ວງແຫຼະ. ລຸງລາວໄລ່ໃຫ້ແລ້ວບັດນີ້ເນາະ ຊິໄປຖາມເບິ່ງລາຄາໄມ້ກ່ອນ. ເວົ້າ ດຽວຊິເກັບກ່ອນ ເກັບ 5 ເກັບ 10 ນີ້ແຫຼະ. ເຮັດບ່ອນໄວ້ລົດພີ່ນ້ອງເອີຍ. ເວົ້າແລ້ວ ຄົນນຳບ້ານເພິ່ນ ໂອ້ຍ ຄືບໍ່ມ້າງເຮັດໃໝ່ໂລດ. ໂອ້ຍ ເວົ້າຄືມ້າງເຮືອນນ້ອຍເນາະ. ຊາຍຢາກມ້າງມັນກໍຢາກມ້າງເບິດຫັ້ນແຫຼະ ຜູ້ໃດກໍໄດ້ ມັນຫາກມ້າງບໍ່ໄດ້. ອອນຊອນແຕ່ໝາກເຜັດນີ້ແຫຼະ. ຜູ້ໃດກິນເຜັດນະ ສະບຸນເຮົາບໍ່ໄດ້ກິນເຜັດດອກພຸ້ນນະ. ມື້ນີ້ ມື້ອື່ນ ມື້ຮືເອົາພະລົງ ມື້ອື່ນນີ້ກະທາງໃນບ້ານເພິ່ນເນາະ ເຊີນໄປຮ່ວມງານເພິ່ນໄດ້ ມື້ອື່ນນີ້ກໍໄດ້. ແຕ່ໄມ້ 5 ແມັດ 5 ເຊັນ. ດຽວເອົາອອກໄປຂ້າງນອກ ສະບຸນຊິເວຖາມເບິ່ງກ່ອນ. ເຮົາຊິເວຖາມເບິ່ງ. ເບິດຫຼາຍເຕີບໄດ໋ ປີກາຍນີ້ ມຸງໂຕນີ້ກະເບິດຫຼາຍເຕີບ ມຸງຫຼັງຄານີ້ໄດ໋ ເບິດຫຼາຍເຕີບ. ໄມ້ ເອົາໄມ້ລະອຽດຄັກໆ. ຊິລຸງ ຊ່ວງນີ້ລຸງລາວວ່າງແດ່ ພີ່ນ້ອງເອີຍເນາະ. ອາກາດຄືມາຮ້ອນຄັກແທ້ອັນນີ້. ອາດຈະພຸ້ນກໍໄດ້ຄຸຍກັນແຫຼະກັບອ້າຍເພິ່ນ ຄຸຍກັນເລື່ອງໄປຫາມົດຫາໝໍຢູ່ ພີ່ນ້ອງເອີຍ. ສາວບຸນກໍເລີຍນີ້ຢູ່. ໂອ້ ໄລ່ຮຽບຮ້ອຍແລ້ວຕິ ໄມ້ອະຕິ ຮຽບຮ້ອຍເນາະ ໄມ້ຮຽບຮ້ອຍແມ່ນບໍ່? ເອີ ໃສ່ຂ້າງເນາະ. ເອີ ໃສ່ໄມ້ເຊື້ອລາບໍ່ໄດ້ບໍ່? ໄມ້ເຊື້ອລາກໍມີ. ເຂົ້າກັນບໍ່? ຮະ ບັດໂຕນັ້ນບໍ່ໄດ້ໃສ່ຕິ. ຢ້ານບໍ່ເຂົ້າກັນ ເອົາແບບດຽວກັນເນາະ ເປັນຫຍັງ? ເອີ ໂຕນັ້ນໃສ່ ໂຕນີ້ບໍ່ໃສ່ບໍ່ ຢ້ານບໍ່ງາມ. ບໍ່ຄືກັນເນາະ. ເຈົ້າຈະວ່າເຮັດຫຍັງວະຕິ? ໂຕໜຶ່ງບໍ່ສີແດງບໍ່ ໂຕໜຶ່ງບໍ່ສີຂຽວ. ເອົາແບບເກົ່າແບບໝູ່ມັນຫັ້ນແຫຼະມາ. ເອີ ເຮັດແບບໝູ່ມັນ ເຮັດແບບຂ້າງມັນ. ກັບອັນໂຕໄມ້ 48 ນີ້ລືມ. ຫຶ? ໝໍ້ຫົວຂາວນີ້ ຂ້າງລະໜຶ່ງໂຕ ເອົາໂຕ 5 ແມັດໂລດ. ອະໄລກໍ ເອົາ ໝໍ້ຫົວຂາວ ໄມ້ 48 ນີ້ແຫຼະ ອັນໄມ້ແຂ້ງສີ່ໜ້າແປດນີ້ແຫຼະ ຍາວ 5 ແມັດ ເອົາສອງໂຕ. ໄມ້ 48 ນີ້. ເອີ ອັນນີ້ເດ້ຊະ ອັນໃສ່ຂ້າງມັນນີ້ ບັດແປ້ນລົມນີ້ເດ້ຊະ ຖ້າວ່າເຮັດກົງບໍ່ ຄັນບໍ່ມີກົງ. ບໍ່ ບໍ່ກົງ ເອົາທຳມະດາ. ບໍ່ມີບໍ່ແປ້ນລົມຊະ? ໃສ່ກໍໃສ່ ແປ້ນລົມກໍເອົາໄມ້ເຊື້ອລາໃສ່ກໍໄດ້ ອັນນີ້ໃສ່ແປ້ນລົມ ຊິເປັນຫຍັງ? ເຊື້ອລາເອົາຊະເນາະ ໄມ້ເຊື້ອລາ. ໄດ້ຢູ່ ຄັນໃສ່ທາງນີ້ນະ. ເອີ ໃສ່ທາງໜ້າເອົາ. ຄັນໃສ່ທາງຂ້າງມັນບໍ່ງາມ ເພາະວ່າໝູ່ມັນ ກໍໄດ້ຢູ່ ຄັນວ່າໃສ່ແບບຕໍ່ມາເລີຍ ແລ້ວຫຼົບຂ້າງໄປນະ. ກໍງາມຄືກັນ. ບໍ່ໃສ່ ບໍ່ເຮັດດອກກົງນະ ບໍ່ເຮັດກົງ. ເອົາທຳມະດາເອົາ. ບໍ່ໄດ້ໃສ່ ວ່າຕົວນັ້ນບໍ່ໃສ່ ມາຕົວນີ້ບໍ່ໃສ່. ມາແດດມານັ້ນຄັກແທ້ອັນນີ້. ມ່ວງນີ້ ຫວານບໍ່? ໃຜກັດນະ? ເອີ ແມ່ນດະ ມີເດັກນ້ອຍແຫຼະສ່ວນຫຼາຍ. ເຂົາຊີມເບິ່ງວ່າ ນີ້ເວົ້າວ່າມ່ວງແຊບ. ເຂົາຄິດເບິ່ງມັນ ເຂົາຢາກຊີມເບິ່ງ. ເຂົາຄິດເບິ່ງ. ເຮັດຫຍັງໂຊກໄຊນະ? ສະບາຍດີປ້າລຸງກ່ອນລູກ. ສະບາຍດີປ້າລຸງ. ນົບມືແຫຼະ. ເອີ ຢ່າພາຍິງ. ສະບາຍດີປ້າລຸງກ່ອນ. ສະບາຍດີປ້າລຸງ. ຊິໄປຫຼິ້ນສົງການບໍ່ນີ້? ມື້ອື່ນມື້ຮືພຸ້ນບ້ານເຮົາ. ພີ້ ຫັນມອງກ້ອງພີ້. ຊື້ຈັກພັນ? 40. 40 ພັນ. ມື້ໃດລົງຮຽນນະລູກ? ວັນຫຍັງ? ວັນ ວັນຈັນບໍ່? ເອີ. ມື້ນີ້ວັນຫຍັງມື້ນີ້? ວັນເສົາ. ມື້ອື່ນເດ້? ວັນທິດ. ມື້ອື່ນວັນທິດ ມື້ຮືວັນຈັນ. ພຸ້ ພີ້ ຫຍັບມາພີ້ໄວ້. ຢ່າແຂ່ງແດດເດີ. ອັນໂຊກໄຊຊິອອກໄປຍິງປືນ ໂຊກໄຊກະຖືໝວກເດີ. ຮະ? ງາມດີ. ຊື້ຢູ່ໃສປືນນີ້? ຮ້ານຈີນ. 40 ພັນເດ້. ຢ່າແຂ່ງແດດເດີລູກ. ກິນແລ້ວບໍ່ຢານະ? ໄປເອົາຢາໃຫ້ໂຊກໄຊກິນແດ່ເດີ. ເອົາພໍ່ ຢາຫຍັງ? ຢາດີໄອຊື້ມາວານນີ້ເດີລະເດີ. ເຮີ້ຍ ຢ່າເຮັດແນວນັ້ນເດີ. ເອີ ລິງ ໂດຍ ເຮັດແຫຼະ. ໂດຍ. ໄປເຂົ້າກິນຢາໄປ. ເອີ ຕາມຕາດຽວ. ເຕີປືນຍິງໃສ່ແມ່ເດ້. ຢ່າເຮັດ ຢ່າເຮັດ ຕີນແມ່ປຽກນີ້. ອ່ະ ພີ່ນ້ອງເອີຍ ຈັ່ງໃດກໍດຽວສະບຸນ ອ່ະ ດຽວສະບຸນຊິຈົບຄລິບກ່ອນບາດ. ໃສ່ ອ່ະ ຈັ່ງໃດດຽວສະບຸນຊິຂໍຈົບຄລິບກ່ອນເດີພີ່ນ້ອງເດີເນາະ. ສຳລັບຄລິບນີ້ຂອບຄຸນຂອບຄຸນທຸກຄົນທີ່ເຂົ້າມາໃຫ້ກຳລັງໃຈ. ພຸ້ນແຫຼະ ບຸນໃຫຍ່ ວັນທີ 30 ເດືອນ 6 ອອກໃໝ່ 1 ຄ່ຳ ແມ່ນມື້ຕັ້ງເນາະ. ວັນທີ 30 ນີ້ເປັນມື້ຕັ້ງ ແມ່ນບໍ່ທອງ? ວັນທີ 30 ເດ້ ເພິ່ນເວົ້າຕັ້ງບຸນໃຫຍ່ເນາະ. ເອີ ທີ 30 ອອກໃໝ່ຄ່ຳໜຶ່ງ. ຮະ? ເອີ ອອກໃໝ່ 4 ຄ່ຳບໍ? ອອກໃໝ່ 4 ຄ່ຳ ວັນທີ 1 ວັນທີ 1 ບໍ? ແມ່ນບໍ່ເຮີ້ຍ? ຖືກວັນທີ 30 ເດີ ຢ່າລືມເບີເດີ. ວັນທີ 30 ເດືອນ 6 ອອກໃໝ່ 4 ຄ່ຳ. ແມ່ນ ພໍດີວັນທີ 30 ເລີຍ. ຕຽມໄວ້ ຄັ້ນສົມຜັກຫຼາຍໆ. ແມ່ນເດ້ ຈົ່ງ ເອົ້າ ຊີ້ນຄົນກະ ຊີ້ນກະເພິ່ນນັ້ນເນາະ ເພິ່ນກິນສົມຜັກວ່າຊັ້ນ. ອຸ້ຍ ຊ່າງເອົາເຂົ້າສານ ເອີ ໂຕເພິ່ນຊິໄປເຮືອນດີເດ້ນີ້. ໂອ້ ພວກນີ້ສັດເຂົ້າງາມເດ້. ໄປຊະ ມື້ຮືເພິ່ນເອົາພະລົງ ວັນທີ 14. ລາວວ່າມື້ອື່ນນີ້ໃຜຢາກຫຼິ້ນກະຫຼິ້ນ ແຕ່ເອົາພະລົງມາບ້ານເຮົານະ ມື້ວັນທີ 14 ລາວວ່າ. ມື້ອື່ນນີ້ຜູກແຂນພໍ່ບ້ານ ມື້ອື່ນນີ້. ມື້ອື່ນນີ້ຜູກແຂນພໍ່ບ້ານວ່າຊັ້ນ. ຜູກແຂນພໍ່ບ້ານ. ໄປພີ່ນ້ອງເອີຍ ດຽວຈົບຄລິບກ່ອນ ພໍ້ກັນຄລິບໜ້າພຸ້ນແຫຼະ. ສຳບາຍດີ.